ມາ ທັກທາຍສະບາຍດີທຸກຄົນ ມື້ນີ້ເຂົ້າສູ່ກັບຊ່ອງຊີໂອພາລາເຮົາເນາະ ຝາກຕິດຕາມແດ່ເດີ ຊ່ອງເລັກໆນ້ອຍໆ ກຳລັງເຮັດຊ່ອງໃໝ່ເນາະທຸກຄົນເນາະ. ກະມື້ນີ້ກະຊິມາສຳພາດໝູ່ເນາະ ທີ່ມາເຮັດງານນຳກັນວ່າເພິ່ນ ການເປັນຢູ່ເພິ່ນແບບ ການເຮັດວຽກເຮັດງານເພິ່ນວ່າໂອເຄບໍ່ເນາະ. ຂ້ອຍນີ້ແຫຼະເປັນຄົນທີ່ເອົາເພິ່ນມາຢູ່ນຳກັນໃນບໍລິສັດ ແຕ່ວ່າກະພໍດີອັນນັ້ນນະ ກ່ອນຊິໄດ້ມາຢູ່ນຳກັນກະ ເພິ່ນກະວ່າຊິກັບບ້ານແລ້ວ ເພິ່ນເຮັດງານລ້ຽງໄກ່ມາກ່ອນ ໜ້າຕາດີໄດ໋ໝູ່ຂ້ອຍ ແຕ່ວ່າເພິ່ນໄປຕົກໂຮງງານລ້ຽງໄກ່ ເຮັດບໍ່ໄຫວ ບໍ່ໄຫວຊິກັບບ້ານ. ຂ້ອຍໄດ້ຍິນແນວນັ້ນກະພໍດີເລີຍ ຫົວໜ້າຂ້ອຍກະຢາກໄດ້ຄົນ ພໍດີຂ້ອຍເລີຍເອົາເພິ່ນມາ. ຂ້ອຍມາຢູ່ບໍລິສັດນີ້ ຂ້ອຍມາຢູ່ກ່ອນເພິ່ນເນາະທຸກຄົນເນາະ. ປັດຈຸບັນນີ້ເພິ່ນເຮັດງານພະແນກລູກໂປ່ງ ພະແນກທຳທຽນເນາະ. ຜົນງານເພິ່ນເຮັດກະທຽນກະງາມໄດ໋ ລູກໂປ່ງກະຫຍັງ ແຕ່ຂ້ອຍພະແນກສະປາເຄິນເນາະ ທຳຄວາມສະອາດທົ່ວໄປເນາະ ຫຼື ຊັກທີ່ນອນນັ້ນເອງເນາະ. ແລ້ວກະຊິມາສຳພາດເພິ່ນວ່າ ເພິ່ນໄດ້ເງິນເດືອນເທົ່າໃດແຫຼະ ມີເງິນເກັບບໍ່ຕອນນີ້. ໄປພົບກັບເພິ່ນເລີຍ. ສະບາຍດີ. ສະບາຍດີ. ມື້ນີ້ກະຢາກຊິມາສຳພາດ ຢາກມາຖາມຫັ້ນນະ ມາເປີດປະສົບການໃນເຮັດງານຢູ່ໄທນີ້ ມາເຮັດໄດ້ດົນແລ້ວບໍ່? ຈັກປີແລ້ວມາເຮັດນີ້? ດົນຢູ່ເນາະ ປະມານປີ 3 ເດືອນເນາະ. ປະມານປີ 3 ເດືອນ. ເປັນແນວໃດ ເງິນເດືອນກະໄດ້ດີຢູ່ບໍ່ ຫຼືວ່າເກັບເງິນຢູ່ຢູ່ບໍ່? ເງິນເດືອນກະພໍໄດ້ຢູ່ເນາະ ເດືອນລະ 13,000 ເງິນເດືອນເກັບແຕ່ລະເດືອນກະປະມານ 5,000 ເນາະ ທີ່ເຫຼືອກະໃຊ້ຈ່າຍເນາະ ແບ່ງໂອນໃຫ້ພໍ່ແມ່ນຳເນາະ. ໂອ້ ເປັນລູກທີ່ດີນັ້ນເອງເນາະ ຄືວ່າແຫຼະເນາະ. ແລ້ວນີ້ມີເງິນເກັບຫຼາຍຢູ່ບໍ່ ຫຼືວ່າແບບໂອນໄວ້ເກັບຢູ່ບ້ານ ຫຼືເກັບກັບຕົວເອງປັດຈຸບັນນີ້? ເກັບຢູ່ບ້ານເນາະ. ປັດຈຸບັນນີ້ຖາມວ່າຢູ່ມານີ້ປີໜຶ່ງ ມີເງິນເກັບຢູ່ປະມານແສນກວ່າບາດເນາະ. ໂອ້ ຖືວ່າໂອເຄເນາະ. ຜູ້ລາງຄົນນະ ຜູ້ຢາກໃຫ້ແບບ ບາງຄົນເຂົາກະວ່າ ໂອ້ຍ ໄປຄືຜູ້ຊາຍຄືເຮົານີ້ ແບບວ່າໄປກະຕິດໝີ ຕິດຫຍັງຫັ້ນນະ ຕິດຫອຍ ຕິດຫຍັງ ແບບບໍ່ໄດ້ເງິນດອກ ໄປແບບ ໄປໄທກະໄປເສຍເວລາຊື່ໆ ເສຍເວລາເສຍອະນາຄົດຊື່ໆ ແບບເຮັດວຽກຊ່ອຍພໍ່ແມ່ຢູ່ບ້ານດີກວ່າ ຫຼືວ່າເຕະຝຸ່ນຫຼິ້ນດິນຢູ່ບ້ານດີກວ່າ ແບບໄປໄທກະ ຜູ້ຊາຍຄືເຮົານີ້ເກັບເງິນບໍ່ຢູ່. ບໍ່ແມ່ນເນາະ ຄືເຈົ້ານີ້ເກັບໄດ້ເນາະເງິນນະ. ຂ້ອຍນີ້ເກັບໄດ້ເນາະ ຂ້ອຍມີວິໄນໃນການເກັບເງິນເນາະ ຂ້ອຍແບບມີວິໄນຫັ້ນນະ ແບບຂ້ອຍຈະບໍ່ໃຊ້ຈ່າຍເຍີະ ຫຼືແບບເຮົາຊິໂຟກັສກັບແບບໃນອະນາຄົດເນາະ. ອໍ ຕ້ອງວາງແຜນໃນອະນາຄົດເນາະ. ບໍ່ໄດ້ຕິດຫຼິ້ນຕິດທ່ຽວຕິເນາະ? ບໍ່ໄດ້ຕິດຫຼິ້ນຕິດທ່ຽວເນາະ. ບໍ່ໄດ້ເບິດບໍ່ນຳນາກາຕະ ກະລົງກະລີຫຍັງ? ອັນນັ້ນກະເປັນບາງຊ່ວງເນາະ. ໂອ້ ຍອມຮັບເນາະວ່າເຄີຍໄປເນາະ. ອັນນີ້ຍອມຮັບເນາະ ຂາດບໍ່ໄດ້ເນາະ ທຸກສິ່ງທຸກຢ່າງຕ້ອງລອງເນາະ ໂຕຫັ້ນແຫຼະຄັກຫຼາຍ. ອີຫຍັງໃນມືນະ? ອໍ ນີ້ຄືແບບໂຮງງານ ຝາກດ້ວຍນະຄັບ ອັນນີ້ຄືທຽນທີ່ຜົມທຳນະຄັບ. ອໍ ທຽນເນາະ ເຮັດງານທຽນເນາະ. ເຮັດງານທຽນເນາະ ຕົວຮູບແບບເປັນເສົາເນາະ. ສົມມຸດວ່າ ເຄີຍຄິດບໍ່ວ່າຊິເອົາຜູ້ສາວມາຢູ່ນຳ ຫຼືວ່າມີແຟນແລ້ວບໍ່ ຫຼືແນວໃດ? ຖ້າ